ໄດ້ມີກອງປະຊຸມເຜີຍແຜ່ການເຄື່ອນໄຫວວຽກງານການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ໃຫ້ແກ່ຈຸດປະສານງານອາຊຽນ ບັນດາແຂວງພາກກາງ ແລະ ພາກໃຕ້. ໃນວັນທີ 21 ມີນາ 2025 ທີ່ຫ້ອງວ່າການແຂວງສະຫວັນນະເຂດ, ກະຊວງການຕ່າງປະເທດໄດ້ຈັດກອງປະຊຸມເຜີຍແຜ່ການເຄື່ອນໄຫວວຽກງານການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ໂດຍການເປັນປະທານຂອງທ່ານ ທອງຜ່ານ ສະຫວັນເພັດ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ ກໍໄດ້ໃຫ້ກຽດກ່າວຄຳເຫັນໃນພິທີ. ກອງປະຊຸມຄັ້ງນີ້ມີຜູ້ຕາງໜ້າຈາກບັນດາກະຊວງ ແລະ ຈຸດປະສານງານອາຊຽນ ແລະ ພະແນກການກ່ຽວຂ້ອງຂອງບັນດາແຂວງທັງພາກກາງ ແລະ ພາກໃຕ້ເຂົ້າຮ່ວມ. ກອງປະຊຸມດັ່ງກ່າວເພື່ອເຜີຍແຜ່ກ່ຽວກັບການເຄື່ອນໄຫວວຽກງານການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 1 ປີທີ່ຜ່ານມາ, ໂດຍສະເພາະຜົນສຳເລັດຂອງການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024, ສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ການເຄື່ອນໄຫວວຽກງານການຕ່າງປະເທດໃນຂົງເຂດຕ່າງໆ, ເປັນຕົ້ນແມ່ນວຽກງານການພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ວຽກງານຊາຍແດນ, ວຽກງານກົງສຸນ ແລະ ວຽກງານການຄຸ້ມຄອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ໂດຍມີບັນດາວິທະຍາກອນຈາກກະຊວງການຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຂຶ້ນນຳສະເໜີ ແລະ ແລກປ່ຽນບົດຮຽນໃນກອງປະຊຸມ. ໃນພິທີເປີດກອງປະຊຸມ, ທ່ານຮອງລັດຖະມົນຕີ ທອງຜ່ານ ສະຫວັນເພັດ ໄດ້ແຈ້ງໃຫ້ທີ່ປະຊຸມຊາບກ່ຽວກັບການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ພາຍໃຕ້ຄຳຂວັນ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງຂອງອາຊຽນ, ສະພາບການພົ້ນເດັ່ນທີ່ເກີດຂຶ້ນໃນພາກພື້ນ ແລະ ສາກົນ ແລະ ບັນດາສິ່ງທ້າທາຍຕ່າງໆ ໃນໄລຍະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບໜ້າທີ່ເປັນປະທານອາຊຽນໃນປີ 2024 ຈົນເຖິງປັດຈຸບັນ. ພ້ອມນີ້, ທ່ານຮອງລັດຖະມົນຕີຍັງໄດ້ຕີລາຄາສູງຕໍ່ຜົນສຳເລັດໃນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະການປະກອບສ່ວນອັນສຳຄັນຂອງບັນດາອະນຸກຳມະການຕ່າງໆ ພາຍໃຕ້ຄະນະກຳມະການຊີ້ນຳລະດັບຊາດ ເພື່ອກະກຽມ ແລະ ດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງບັນດາແຂວງທົ່ວປະເທດ, ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງການນຳພັກລັດ ທີ່ໄດ້ກະກຽມຄວາມພ້ອມ ແລະ ຮ່ວມກັນເປັນເຈົ້າພາບທີ່ດີ ໃນຖານະການເປັນປະທານອາຊຽນ ຈົນເຮັດໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ບັນດາວິທະຍາກອນທີ່ຕາງໜ້າຈາກສາມເສົາຄ້ຳປະຊາຄົມອາຊຽນ ຄື ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ເສົາຄ້ຳປະຊາຄົມເສດຖະກິດອາຊຽນ ແລະ ເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ ໄດ້ນຳສະເໜີກ່ຽວກັບຜົນສຳເລັດການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປີ 2024 ພາຍໃຕ້ແຕ່ລະເສົາຄ້ຳ, ໝາກຜົນຂອງກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ນອກຈາກນີ້, ວິທະຍາກອນຈາກບັນດາກົມກອງທີ່ກ່ຽວຂ້ອງຂອງກະຊວງການຕ່າງປະເທດ ໄດ້ນຳສະເໜີກ່ຽວກັບການເຄື່ອນໄຫວວຽກງານການຕ່າງປະເທດພາຍໃຕ້ໜ້າວຽກຮັບຜິດຊອບຂອງຕົນ, ເປັນຕົ້ນແມ່ນວຽກງານການພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ວຽກງານຊາຍແດນ, ວຽກງານກົງສຸນ ແລະ ການຄຸ້ມຄອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ເຊິ່ງເປັນວຽກທີ່ຕິດພັນກັບການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ບັນດາຫົວຂໍ້ດັ່ງກ່າວແມ່ນໄດ້ຮັບຄວາມສົນໃຈຈາກບັນດາຜູ້ເຂົ້າຮ່ວມ ຈາກພະແນກການຕ່າງໆຂອງບັນດາແຂວງພາກກາງ ແລະ ພາກໃຕ້ ແລະ ມີການປະກອບຄຳເຫັນຢ່າງມີເນື້ອໃນ, ພ້ອມທັງແລກປ່ຽນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບັນດາຂໍ້ສະເໜີໃນການເຄື່ອນໄຫວວຽກງານການຕ່າງປະເທດຂອງຕົນ.